ຄວາມໂກດ ປຽບສະເໝືອນເຮົາກິນຢາພິດ ແລ້ວຫວັງໃຫ້ຄົນອື່ນຕາຍ. ເພາະສະນັ້ນ ການທີ່ເຮົາໂກດຄົນອື່ນນັ້ນ ມີແຕ່ຜົນເສຍທີ່ຈະເຮັດໃຫ້ເຮົາເປັນທຸກ. ດັ່ງນັ້ນ ເຮົາຈົ່ງລະງັບຄວາມໂກດດ້ວຍການປ່ອຍວາງ, ການໃຫ້ອະໄພ. ມື້ນີ້ກະເປັນວັນສິນ ຫຼືວ່າວັນພະ. ຂໍໃຫ້ຜົນບຸນທີ່ທ່ານທັງຫຼາຍໄດ້ເຮັດ ໄດ້ກະທຳມາ ຈົ່ງສົ່ງຜົນໃຫ້ປະສົບຄວາມສຳເລັດ, ປາສະຈາກທຸກໂຊກ ໂລກໄພໄຂ້ເຈັບທັງຫຼາຍ. ຂໍໃຫ້ທ່ານທັງຫຼາຍຈົ່ງພົບແຕ່ກັນລະຍານະມິດທີ່ດີ, ຄອບຄົວຮົ່ມເຢັນເປັນສຸກ. ຂໍຈະເລີນສຸກ ຈະເລີນທຳ.